ເຮົາຍັງຢູ່ກັບມິນິໄບຄັນນີ້ຄືເກົ່ານີ້ ຮູບຊົງແໜ້ນໆເຕັມໆເລີຍ. ຄັນນີ້ຂ້ອຍເຄີຍຣີວິວໄປຫຼາຍຄລິບຢູ່ເນາະ ເພາະວ່າຄັນນີ້ເຮົາເຊັດອັບມາເປັນພິເສດ ລາຄາຢູ່ທີ່ 30 ລ້ານ. ບາງຄົນກໍເຄີຍຄອມເມັນວ່າມັນແພງແນວນັ້ນແນວນີ້ ໄປຊື້ລົດອັນອື່ນດີກວ່າເນີ ລາຄານັ້ນ. ແມ່ນຄວາມເດີ ໂຕນີ້ຂ້ອຍບໍ່ໄດ້ຖຽງເລີຍວ່າລາຄາສ່ຳນີ້ນະມັນແພງແທ້. ຄິດວ່າ ໂອ້ ລາຄາ 30 ລ້ານ ຊື້ລົດເວຟ ມີໜັງສືຄົບເຊັດ ຂີ່ໄປມາໄກໄດ້ສະບາຍ. ແມ່ນ ໂຕນັ້ນຂ້ອຍບໍ່ໄດ້ຖຽງຈັກໜ້ອຍເລີຍ ລວມທັງຜູ້ທີ່ວ່າຊົມຢູ່ໃນຂະນະນີ້ ເພາະວ່າທີ່ເຮົາສ້າງຂຶ້ນມາຈະມີກຸ່ມໜຶ່ງສະເພາະທີ່ວ່າຮັບໄດ້ ແລ້ວກໍມັກຄວາມແຕກຕ່າງເນາະ ເຊິ່ງກຸ່ມຄົນເຫຼົ່ານັ້ນກໍລວມຢູ່ໃນພວກທ່ານທີ່ວ່າກຳລັງຮັບຊົມຢູ່ໃນຕອນນີ້. ອັນນີ້ຫຼາຍຄົນຮູ້ດີວ່າເຮົາຈະໄປຊື້ແບບເລີ ກຸ່ມນັ້ນນີ້ເຂົາເຈົ້າຈະຮູ້ ແລະກໍບໍ່ມີຂໍ້ສົງໄສ ແນວເລີຈະວ່າແນວນັ້ນ. ເພາະວ່າຄັນນີ້ເຮົາສ້າງມາຫຼາຍຄັນ ຊົງແຕ່ເໜືອຮອດເຕີນີ້ ຖືວ່າຄົບທຸກແຂວງລະ ລົດມິນິໄບຊົງນີ້ເຮົາມີທຸກແຂວງ. ເລື່ອງຄວາມແຕກຕ່າງມັນກໍຈະຕ່າງຈາກນີ້. ໂຕນີ້ນີ້ຖືວ່າເປັນລຸ້ນທີ່ວ່າຄ່ອນຂ້າງວ່າຈະທັອບໆເລີຍລະ ທີ່ຈິງຍັງມີທັອບກວ່ານີ້ ແຕ່ວ່າໂຕນີ້ນີ້ຂາຍໃນລາຄາ 30 ລ້ານ 30 ລ້ານເດີ. ລະບົບໄຟນີ້ຖືວ່າຄົບເລີຍເນາະ ມີທັງນີ້ ລະບົບໄຟຕາ ຕາຕ່ຳຕາສູງເນາະ ໄຟຂໍທາງ ໄຟລ້ຽວ ໄຟເບຣກແກ ແລ້ວກໍເປັນລະບົບສະຕາດ ໂຕນີ້ຄົບ. ຖ້າຫາກວ່າສົນໃຈກໍຢ່າລືມທັກທາຍເຂົ້າມາລົມ ດຽວບາງທີກໍຈະຫຼຸດໃຫ້ຕື່ມໜ້ອຍໜຶ່ງເນາະ. ຄັນນີ້ບໍ່ໄດ້ຈອງ ບໍ່ໄດ້ອໍເດີ ມີຢູ່ຮ້ານເຮົາເລີຍ ມາແລ້ວກໍມາລອງມາກ່ອນ ມາຂີ່ມາກ່ອນ ສາມາດຊື້ໄປໄດ້ເລີຍ. ສຳລັບຄລິບນີ້ກໍຈະມີແຕ່ເທົ່ານີ້ເນາະ. ເອົາ ຂໍຂອບໃຈ ສຸດທ້າຍນີ້ຢ່າລືມກົດຕິດຕາມເພຈໃຫ້ນຳເດີ ຂອບໃຈ.